ໂອ້ຍ ເບິ່ງປະຕິທິນລະທ້າຍເດືອນລະອຸກມົກອຸກໃຈແທ້ເອົາວ່າ. ເຮີ້ຍ. ອ້າວ ເປັນຫຍັງເອື້ອຍອຸກໃຈຫຍັງແກ ຊິຂຶ້ນຄ່າລະຕິ? ໂອ້ຍ ສະທ້າຍເດືອນລະເຂົາກະອີມາເກັບເບ້ຍເກັບເງິນຄ່າເຊົ່າບ່ອນເຊົ່າທີ່ເຂົານີ້ໃສ່ລະບັດ. ອ້າວ ແທ້ນະ? ໂອ້ ກໍຈະລືມໝົດແລ້ວໄດ໋ເອື້ອຍ ເຄື່ອງອີ່ຫຍັງໄດ້ຂາຍຈັກໂຕເທື່ອນີ້ນະ ນັ່ງຂາຍແຕ່ເຊົ້າໆ ຈະຈຳແລງໄດ້ຂາຍຈັກໂຕເທື່ອ. ຄືກັນລະວະ ອັນນີ້ກໍຄືກັນ ດົນໆ ຊວນອີປອກ. ໂອ້ຍ ກໍແມ່ນຫັ້ນແຫຼະ ຂ້ອຍຄືກັນ ບຶດດຽວໜຶ່ງເນາະ ອີຮອດທ້າຍເດືອນແລ້ວ ໂອ້ຍ ຈັກຊິເອົາເງິນໃສໄປໃຊ້ຄ່າເຊົ່າຮອກເຊົ່າຮ້ານ ມື້ໜຶ່ງເຂົາກໍມາເກັບມາແລ້ວ. ເຈົ້າກໍໄຄຕິ ເບິ່ງເຈົ້າຄືຊິມີເງິນເກັບເງິນທ້ອນຢູ່. ຂ້ອຍນີ້ຕິ ເງິນຊິຊື້ເຄື່ອງສຳອາງມາແຕ່ງໜ້າມື້ແລງ ແຮງກວ່າມື້ແລງອີໄປປາຕີ້ນຳໝູ່. ອີມີເງິນມີຄຳໃສເດ້ ເຈົ້າຍັງບໍ່ມີເງິນອີໄປຊື້ເຄື່ອງແຕ່ງນອກແຕ່ງໜ້າ. ຂ້ອຍນີ້ຕິ ມຶງດູ ເປີດຫຼາຍກໍບໍ່ໄດ້ ບັອກເຊີກໍຫົວຍານໄປແລ້ວ ບໍ່ມີເງິນອີໄປຊື້ ເຂົ້າອີມາແລງກໍບໍ່ມີ. ໂອ້ ຕາຍ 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 ຕາຍ. ໂອ້ຍ ພວກເຈົ້າເອີຍ ຢ່າເຢີ ກວດຫຼາຍ ຄຶດຫຼາຍ ພວກເຈົ້າບໍ່ເຄີຍໄດ້ຍິນນະ ອັນເພິ່ນວ່ານະ ຂີ້ດີແຕ່ມື້ນີ້ ເປັນເສດຖີໃນມື້ໜ້າ. ໂອ້ຍ ອັນໃດໃສ່ມາເວົ້າ ເພິ່ນວ່ານະ ອົດມື້ນີ້ເປັນເສດຖີໃນມື້ໜ້າ ແນວນີ້ຈຶ່ງຖືກ. ໂອ້ຍ ພວກເຈົ້າເວົ້າຫັ້ນກໍບໍ່ຖືກຈັກຄົນ ຄືເຈົ້າວ່ານະ ມື້ນີ້ບໍ່ຕ້ອງກິນເຂົ້າ ມື້ອື່ນກໍບໍ່ຕ້ອງກິນ ອົດໄວ້ ແລ້ວກໍເປັນເສດຖີ ຄືເຈົ້າວ່າຊີ້. ໃຫ້ກິນຫຍັງ? ເອົາ ທຸກມື້ພວກເຈົ້າກິນຫຍັງ? ເຈັບ. ຖຸຍ. ເອີຍ ຍ່າງເຂົ້າມານີ້ນະ ໄດ້ຍິນເຂົ້າຫອກເຂົ້າຫູ ບໍ່ໄດ້ມາເກັບເງິນເດືອນດຽວໜຶ່ງ ເວົ້າເລື່ອງເປັນເສດຖອກເສດຖີ ອີລ່ຳອີລວຍ. ກໍວ່າແຫຼະ ແຊ ມາແມ ເອົາເງິນມາ 31 ແລ້ວເດ້ນີ້. ຂ້ອຍບໍ່ມີອ້າຍ. ດຽວຟ້າວສອດ. ນີ້ 31 ສ່ຽວ. ເອົ້າ ກໍທ້າຍເດືອນນີ້ ດຽວນີ້ທ້າຍເດືອນແລ້ວ ຈ່າຍເງິນມາ. ເຮີ້ຍ ສ່ຽວ. ເອົາ ພວກຂ້ອຍບໍ່ມີ. ໂຕນີ້ໜ້າບ້ານນອກຍັງບໍ່ພໍ ມຸກໂຕນີ້ໂຄດບ້ານນອກເລີຍ. ເອີ ກໍວ່າຢູ່ ເຮົາຈະຖາມໂຕໃດຊັ້ນນະ ໂຕໄມ້ນີ້ມັນໄມ້ຫຍັງ? ເຮີ້ຍ ນີ້ໄມ້ຫຍັງ? ບ້ານເຮົາບໍ່ເອີ້ນໄມ້ ເຂົາເອີ້ນທໍ່. ແລ້ວໂຕວ່າໃຊ້ສຳລັບຫຍັງອີກ? ໃຊ້ສຳລັບຫຍັງ? ເຂົາເປົ່າໄຟ. ຢູ່ບ້ານໃສເຂົາໃຊ້ເປົ່າໄຟ. ເອົາ ຕໍ່. ມຸກບໍ່ຮາ ພາໝູ່ຄຽດ. ໄປເດ້. ຂ້ອຍຍັງບໍ່ມີເລີຍອ້າຍ ນີ້ນະ ຂ້ອຍບໍ່ມີແທ້ໆ ອື່ນກໍໄດ້ວະ. ຜູ້ສາວ ໂຕຫຍັງອີບໍ່ນັ້ນ ໂຕຫົວແຂນອ້າຍນະ ໄດ້ມາກໍຍ້ອນໄປທວງໜີ້ນີ້ແຫຼະວະ. ທວງໜີ້ຢູ່ໃສສ່ຽວ? ເຮົາບໍ່ໄດ້ໄປນຳຕິມື້ນັ້ນນະ? ເອີ ໄປນຳກັນ. ໄປນຳກັນເນາະ. ເອີ ເຮົາລືມ. ໂຕຫົວໄດ້ມາຍ້ອນຫຍັງນີ້ນະ? ເຮີ້ຍ ຖາມແມ. ເອີ ກໍຊິຖາມຢູ່. ໄດ້ມາຈາກໃສສ່ຽວ? ໂອ້ ນີ້ນະ ໄກ່ກັດ. ໂອ້ຍ ເອເລເລີຍ ມື້ນັ້ນໄປທວງໜີ້. ຄືກັນ ອັນນີ້ເຮົາກໍຄືກັນ ແຕ່ວ່າໄດ້ ເຮົາໄດ້ມາຈາກສາ ຖືກຕີນເມຍ. ບໍ່ແມ່ນ ໝາເຫົ່າ. ເຊົາ ເຊົາ. ເອີ ເຊົາ. ມາເດີ. ເອີ. ຂ້ອຍບໍ່ມີອ້າຍ ມື້ນີ້ນະ ບໍ່ມີແທ້ ໆ. ປ້າ ໂຕບໍ່ມີໄດ້ແລ້ວເດີ ຄັນໂຕບໍ່ມີພວກຂ້ອຍກໍ ເຮີ້ຍ ບໍ່ມີບໍ່ໄດ້ວະ. ຄັນພວກເຈົ້ານີ້ບໍ່ມີເງິນນະ ພວກຂ້ອຍກໍບໍ່ໄດ້ເງິນນຳພວກເຈົ້າແລ້ວວະເນາະ. ເອີຍ ຢ່າວ່າແນວນັ້ນ ເຮົາມາຖາມເງິນ. ເອີ ໃສເຈົ້າຂອງຮ້ານ ໃສເງິນ ເອົາມາແມ. ໂອ້ຍ ຍາມໃດຊິມາຈ່າຍ? ຂ້ອຍກໍບໍ່ມີເທື່ອ. ເຮັດແນວໃດ? ຂ້ອຍກໍບໍ່ມີເທື່ອ ພວກອ້າຍເອີຍ. ເຈົ້າເບິ່ງແຕ່ເກີບຂ້ອຍນີ້ດູ ຂາດແລ້ວ. ຕັ້ງແຕ່ເຊົ່າຮ້ານພວກເຈົ້າມານະ ແຂກຄົນກໍບໍ່ມີຈັກຄົນ. ສ່ຽວ ສ່ຽວ ຈັບໄມ້ສູ້ເຮົາໄດ້ນີ້. ມີກວດລະລັກ ກວດລະລາ. ເອີ ເຈົ້າກໍໄດ້. ຢ່າສຸມາຊ້ຳອອຍ ຂ້ອຍບໍ່ເຊື່ອເຈົ້າ. ບໍ່ເຊື່ອຫຍັງ ເຈົ້າກໍເບິ່ງຄົນຫັ້ນ. ເຮີ້ຍ ຕອນຂ້ອຍເຂົ້າມານີ້ນະ ເຫັນເຈົ້າເວົ້າເລື່ອງເງິນເລື່ອງທອງ ເປັນເສດຖອກເສດຖີ ວ້າ ຕາຍກໍບໍ່ເຊື່ອ. ເອົາວ່າເງິນນະ. ເຊົ່າມາ 8-9 ປີ ເຈົ້າກໍເບິ່ງດູຄົນເຂົ້າຮ້ານໃສ ເປັນນຳເຈົ້າຂອງເຕ້ ສວຍໄດ້ສວຍວ່າ ຜູ້ເຊົ່າໆ ບໍ່ແມ່ນເຈົ້າຂອງ ຜູ້ຂາຍ ຕາຍແລ້ວ ເຈົ້າຂອງນີ້ບໍ່ແມ່ນ. ແມ່ນຜູ້ສ້າງຕິ? ແມ່ນແລ້ວ ຜູ້ສ້າງນີ້ແຫຼະ. ອໍ ເປັນນຳເຈົ້າຂອງເກົ່າ ສວຍໄດ້ສວຍວ່າ. ເຊົາ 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 ເວົ້າບໍ່ຂຶ້ນ ບໍ່ມີເງິນນະ ເກັບເຄື່ອງນະ ເກັບເອົາອອກໄປໝົດທຸກຢ່າງ ເກັບອອກໄປເລີຍນ້ອງ. ໂອ້ຍ ຜູ້ເຈົ້າກໍໃຈຈື່ໃຈດຳແທ້ວ່າ ກໍເຫັນໃຈບໍ່ຄ່ອຍໄດ້ລະວ່າ ຂາຍເຄື່ອງມື້ນີ້ຍັງບໍ່ໄດ້ຂາຍ ບໍ່ໄດ້ຂາຍຈັກໂຕເທື່ອ ຄັນມີແລ້ວກໍຫັ້ນຊິໃຫ້ມື້ອື່ນກ່ອນເຢີ. ກໍວ່າຫັ້ນແຫຼະ ເງິນພວກຂ້ອຍຊິໃຫ້ເຈົ້າມື້ນີ້ນະ ບໍ່ມີດອກ. ຄັນຊິມີນະ ກໍມີແຕ່ຂ້ອຍນີ້ແຫຼະ. ເປັນຫຍັງສ່ຽວ? ເປັນຫຍັງ? ເປັນຫຍັງ? ເຈັບຕີນ. ໂອ້ຍ. ນຶກວ່າເຂົາ ແນວໃດຮູ້ ນຶກວ່າລູກຄ້າເຮັດໃຫ້ຊະດອກ. ເອີຍ ສ່ຽວ ໂຕຈັດການດູ. ນີ້ຫວາ? ເຮັດເລີຍ ເຮັດເລີຍ. ໂອ້ ແຮງມາກ ດຽວໂຕອອກໄປ ສ່ຽວ ໂຕອອກໄປ ໄດ້ເນາະ. ໂອ້ຍ ອ້າຍແຄ່ເວົ້າຫຼິ້ນຊື່ໆ. ອ້າວ ຍັງບໍ່ໄດ້ເວົ້າຫຍັງເທື່ອ ເວົ້າຫຼິ້ນແລ້ວ. ມັນຄືເວົ້າຫຼິ້ນ. ໂອ້ຍ ອ້າຍຄືເວົ້າຫຼິ້ນຊື່ໆ ຄົນຄືຂ້ອຍນະບໍ່ງ່າຍປານນັ້ນດອກ ແຕ່ກະໄດ້ບໍ່ຍາກ. ໂອ້ຍ ບໍ່. ເຮີ້ຍ. ເຮີ້ຍ ເຊົາຫຼິ້ນໄດ້ແລ້ວ. ພວກເຈົ້າຮູ້ ຂ້ອຍມາທວງໜີ້ພວກເຈົ້າມື້ນີ້ນະ ເປັນແນວຫຍັງ? ເປັນແນວຫຍັງສ່ຽວ? ຂ້ອຍ ເປັນຫຍັງສ່ຽວ? ພໍ່ກໍຕາຍ ແມ່ກໍບໍ່ຢູ່ ອ້າຍເອື້ອຍກໍປັນຍາອ່ອນ ປັນຍາອ່ອນເງິນເລີຍ. ໂອ້ຍ ສ່ຽວ ກູກໍເສົ້າ. ອີກຢ່າງໜຶ່ງ ເອີ ສ່ຽວ ນ້ຳຊວກກິກເຕັມນະ. ໂອ້ຍ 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 ຂ້ອຍອັນນີ້ ເມັດເດີ ມີມັນຂໍທານວ່າ. ໂອ້ຍ ອີກຢ່າງໜຶ່ງ ເຂົານີ້ກໍ ເຂົາເຈົ້າເຊົາໄວ້ ເປັນພິການມາຕັ້ງແຕ່ເກີດ. ເອີ ສ່ຽວ ຕັ້ງແຕ່ເຮົາຫຼິ້ນນຳໂຕມານະ 199 ປີນະ ໂຕພິການບໍ່ໄດ້ຫວາ? ຮະ? ໂຕພິການຢູ່ບໍ່ໄດ້. ເຮີ້ຍ ສ່ຽວ ພໍແທ້ໆ ເອີ ປ່ອຍເລີຍດຽວນີ້ຂອງຟຣີ. ໂຕພິການຢູ່ບໍ່ໄດ້ ເຮົາຖາມແທ້. ສ່ຽວ ເລື່ອງເຮົາພິການ ເຮົາບໍ່ເຄີຍບອກໃຜ. ກໍໂຕບໍ່ເຄີຍບອກໃຜແຫຼະ ເຮົາຈຶ່ງບໍ່ຮູ້. ດຽວນີ້ເຮົາຢາກຮູ້ວ່າໂຕພິການຢູ່ບ່ອນໃດ ບອກເຮົາແມ. ໂຕຮູ້ ກ່ອນເຮົາຊິເວົ້າຮອດເລື່ອງນີ້ ເຮົາຕ້ອງຫວີຜົມກ່ອນ. ເອີ ປໍ ຫວີເຈົ້ານັ້ນໄດ້ຈັກປີແລ້ວນະ? ອັນນັ້ນແມ່ນຜົມຫຼືແມ່ນຫຍັງນະ? ລັກຂອງເຂົາມາ. ເອີ ຊີວິດ ເຮົາພິການນີ້ນະ. ພິການຫົວໃຈຕິ? ບໍ່ ເອີ ເຮັດຄືຢາກຮູ້ເດ້ດູ. ຮະ? ເອີ ຢາກຮູ້ ຢາກຮູ້. ໂອ້ຍ ເປັນຫຍັງ? ໂອ້ຍ ພິການ. ສ່ຽວ ເອີ ພິການຢູ່ໃສສ່ຽວ? ເອີ ເອີ ພິການຢູ່ໃສ? ໄລ່ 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 ໄລ່ຕິ. ເອີ ພິການຢູ່ໃສສ່ຽວ? ເອີ ສ່ຽວ ເຮົາບໍ່ຢາກບອກ ເຮົາເປັນຂ້ຽວແມວ. ທຸຍ ອັນນັ້ນພິການ. ເອີຍ ບ້ານຫຍັງ? ບ້ານເຂົາເອີ້ນບ້ານຫຍັງກໍພິການນີ້ນະ? ເອີ້ນບໍ່ແມ່ນພິການແລ້ວ ເອີ້ນວ່າສ່ຽວຂາແຂ້ວ. ເອີ ຜິດ. ເອີຍ ສ່ຽວ ຮະ? ໂຕຮູ້ ງູນີ້ກ່ຽວຄໍນີ້ນະ ເຂົາຮ້ອງຄົນມີບາລະມີ. ແຕ່ງູນີ້ນະ ຄັນມັນຢູ່ຫົວນະ ເຂົາຮ້ອງວ່າເຖົ້າຫົວງູ. ມັນເໝາະກັບໂຕອີ່ຫຼີເລີຍ. ປ້າບ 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 ແມ່ນເລີຍນີ້ນະ. ໂອ້ ສ່ຽວ ງູນີ້ມັນບໍ່ເໝາະກັບເຮົາແລ້ວ ມັນຢູ່ໄດ້ ມັນກໍຢູ່ຍາກ ມັນດີ້ນນະ ມັນຍັງບໍ່ຕາຍເທື່ອ ຕົວບໍ່ຕາຍນີ້ນະ. ເຮີ້ຍ ດູ ເອີຍ ງູຈາງ ຊື້ມາແພງ. ມາ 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 ເຂົ້າເລື່ອງ. ເຮີ້ຍ ອ້າຍຖາມແທ້ດຽວນີ້ນະ ຕົກລົງຜູ້ໃດຊິຈ່າຍເງິນນະ ຮະ? ຫຼິ້ນມາດົນແລ້ວນີ້ ຮະ? ເອີ ແລ້ວຂ້ອຍຕ້ອງຈ່າຍເທົ່າໃດຊັ້ນນະ? ເງິນໂຕຊິຈ່າຍນີ້ນະ. ເທົ່າໃດສ່ຽວ? 3,000 ກີບ. 3 ລ້ານ. ເອີ ແມ່ນກໍແມ່ນ 3 ລ້ານເນາະ. ປາດຕິໂທ ທິທາຍ ທຳໂມ ສັງໂຄ ໂພດກາຍຕີພວກເຈົ້າແທ້ລະວ່າ ເດືອນແລ້ວຄືວ່າ 2-3,000 ກີບ ປີນີ້ຮອດ 3 ລ້ານພຸ້ນ. ນ້ອງ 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 ນ້ອງຕ້ອງເຂົ້າໃຈ ນ້ອງກໍຮູ້ວ່າດຽວນີ້ນະ ຄ່າກະທິງແດງມັນກໍແພງ. ເອີ ຄ່າກະທິງແດງມັນກໍຖືກ. ຂອງຂ້ອຍເອົາໃຫ້ອັນນີ້. ແມ່ນແລ້ວ ອັນນີ້ມັນກໍຖືກ ເພາະວ່າອ້າຍໄດ້ຟຣີເນາະ. ແຕ່ວ່າດຽວນີ້ນະ ຄ່ານ້ຳມັນແພງ ຄ່າໄຟບັກເບິ່ງແພງ ຄ່ານ້ຳມັນລົດຈັກອີກ. ໂອ້ຍ ອ້າຍເວົ້າແລ້ວອ້າຍເຈັບຫົວ. ຍັງແຖມຄ່າເຫຼັກອີກ. ໂອ້ຍ ເວົ້າແລ້ວຢາກກັດຕາຍ. ກັດບໍ່ເຖິງແມ່ນນະອ້າຍ. ບໍ່ເຖິງດອກ ຂ້ອຍວ່າ ກັດບໍ່ເຖິງແມ່ນນະ ໜ້າທ້ອງບັງ. ແມ່ນແລ້ວ ນ້ອງບໍ່ຖືກ ຊີວິດ. ທີ່ອ້າຍມາເກັບເງິນພວກນ້ອງແພງມື້ນີ້ນະ ອ້າຍຢາກໄດ້ໂສ້ງໃໝ່ນີ້. ອ້າຍຮູ້ສຶກວ່າໂສ້ງອ້າຍຊື້ມາໄດ້ 3 ປີນີ້ ຮູ້ສຶກວ່າມັນຄັບຫຼາຍ ຢາກໄດ້ໂສ້ງຜືນໃໝ່. ໄດ້ຍິນຕິ? ໄດ້ຍິນແລ້ວຕອບແດ່. ເຮີ້ຍ ຕົກລົງນີ້ຈ່າຍຫຼືບໍ່ຈ່າຍ? ບໍ່ມີ. ວ່າຢູ່. ຄັນບໍ່ຈ່າຍນີ້ກໍແລ້ວ ຈົບກັບເຮົາໄປ ເວົ້ານຳຂ້ອຍນີ້ງ່າຍໆ. ເຮີ້ຍ ດຽວ ແມ່ນຫຍັງມັນຄືມັນງ່າຍປານນັ້ນແທ້ວະ? ໂອ້ຍ ຖ້າມັນເກັບຍາກຫຼາຍນະ ເຮົາກໍບໍ່ຖ້າເກັບແລ້ວກໍແລ້ວ. ໂຕຄືບໍ່ເວົ້າແຕ່ກີ້ ອັນນີ້ເວົ້າມາເປັນ 10 ປີ ເວົ້າບັກດົນໆ. ເຮີ້ຍ ຄັນເວົ້າແຕ່ກີ້ແລ້ວກໍ ແນວນີ້ຄວາມຄິດຂອງໂຕກໍຖືວ່າດີແລ້ວເດ້ ເຮົາວ່ານີ້. ກັບເຢເຮົາ. ແລ້ວ ກໍໜ້າຈະນັ້ນແຫຼະ. ແລ້ວຕົກລົງພວກຂ້ອຍກໍຊິໄດ້ຈ່າຍບໍ່ເງິນນີ້ນະ? ບໍ່. ເຮີ້ຍ ພໍ ຫົວຜູ້ດຽວພໍ. ຂອບມົກຂອບໃຈພວກເຈົ້າຫຼາຍໆ ທີ່ບໍ່ໃຫ້ພວກຂ້ອຍຈ່າຍໃນມື້ນີ້ນະ. ຄັນພວກຂ້ອຍມີມື້ໃດສັນຍາວ່າຊິໄປຫາມື້ນັ້ນເລີຍ. ບໍ່ ບໍ່ຈ່າຍບໍ່ໄດ້ວະ. ເລື່ອງນີ້ມັນກ່ຽວກັບສັກສີແຮງ ໂອ້ຍ ເມຍລືມເບິດ ໂອ້ ນີ້ນະເນາະ. ວ່າຢູ່ໃດ ໜ້າຊ້ຳເລີຍນີ້ນະ. ບໍ່ ບໍ່ຈ່າຍບໍ່ໄດ້. ພວກເຈົ້ານະມາຂາຍເຄື່ອງຢູ່ນີ້ບັກຫຼາຍໆປີ ຍັງບໍ່ມີເງິນຈ່າຍພວກຂ້ອຍ. ຍອມແທ້ໆ ອ້າຍ ເລື່ອງເງິນນີ້ນະ ມື້ນີ້ພວກຂ້ອຍບໍ່ມີໃຫ້ພວກເຈົ້າແທ້ໆ ຊິໃຫ້ຂ້ອຍໄປເປັນຄົນໃຊ້ພວກເຈົ້າກໍຍອມດອກອ້າຍ. ຊັ້ນກໍເອົາຈັ່ງຊີ້ຊະ ພວກເຈົ້າມີຫຍັງຢູ່ໃນຂີງນີ້ ເອົາມາໃຫ້ພວກຂ້ອຍໝົດ ແຫວນ ໂມ່ງ ສາຍຄໍ ປະຫຼັກແຂນ ລາວເອົາມາໃຫ້ຂ້ອຍ. ສ່ວນເສື້ອຊັ້ນບໍ່ ເອົາໃຫ້ສ່ຽວຂ້ອຍເລີຍ ລາວມັກດົມ ລາວມັກດົມ ເອເລເລີຍ. ສ່ຽວ ເຮົາຄົບກັນມາຈັກກີ່ປີແລ້ວ ໂຕຫາຮູ້ໃຈເຮົານີ້ຫວາ? ຮູ້ໃຈໂຕເລີຍ ມື້ນັ້ນປ້າເຂົ້າໄປຫ້ອງໂຕນີ້ ລິບເຕັມເລີຍ ລັກຂອງໃຜມາ? ເຮົາວ່າແລ້ວ ມື້ນັ້ນເກັບໄດ້ຢູ່ຂ້າງທາງແຫຼະ ເອົາມາຊື່. ວ່າແທ້ ແຕ່ດຽວນີ້ເຮົາກໍຮູ້ສຶກວ່າດີຕົນເຂົາເຈົ້າ ດີເຂົາບໍ່ມີເງິນຈ່າຍເຮົາໃຫ້ໄດ້ສ່ຽວ. ເວົ້າມາລະມຶນ ເວົ້າແທ້ວ່າດີ ຜູ້ໃດຊິຈ່າຍແລ້ວກໍຈ່າຍແມ ມາຖ້ານີ້ກະຢືນນີ້ຫຼາຍກໍປວດຂາແລ້ວນີ້ນະ ບໍ່ຈ່າຍແລ້ວເຈັບຕົວແທ້ໆແຫຼະພວກໂຕນີ້. ໂອ້ຍ ອ້າຍ ພວກເຈົ້າເວົ້ານະ ຂ້ອຍບໍ່ມີແທ້ໆນີ້ໂອ ຄັນຊິມີກໍມີໂຕງາມຄືແລ້ວພວກເຈົ້າຢອກຕິ. ສ່ຽວ ຂ້ອຍໄປເຮັດຫຍັງກໍຍອມ. ໄອ້ສ່ຽວ ຮະ ເວົ້າມາແລ້ວເຮົາປວດ ໂຕຈັດການດູ. ໂອ້ຍ ດຽວ ໂຕເບິ່ງເຮົາສ່ຽວ ໂຕກຽມເບິ່ງເຮົາເປັນຂົນຕາຂອງໂຕ. ເດີ ຈັດໄປ ມານີ້. ພໍແລ້ວ ພໍແລ້ວ ອ້າຍ ຂ້ອຍຍອມແລ້ວ. ເປັນເມື່ອຍ. ອໍ ດີໃຈ ສະຫາຍເຮັດໄດ້ ໂຕເປັນຄົນທີ່ແຂງແກ່ງຫຼາຍ ພໍລັງແກຜູ້ຍິງ. ດຽວ ສ່ຽວ ເດີ ເຈົ້າ ເຮົາເມື່ອຍແລ້ວນີ້ນະ ເຮົາຈັດໜັກແລ້ວ ວ່າແຕ່ກະທິງແດງໂຕນັ້ນ ໂຕຊິໄດ້ກັບມັນສ່ຽວ. ກະທິງຄວາຍ. ເອົາກະທິງຄວາຍ ເອີ ເອົາກະທິງຄວາຍເອົາ. ເອີຍ ເລື່ອງນີ້ນະ ໂຕບໍ່ຖ້າເປັນຫ່ວງ ດຽວເຮົາຈັດການເອງ ເລໆເລີຍ. ເອີຍນ້ອງ ດຽວໜ້າເອີຍ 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 ເອີຍ. ສ່ຽວ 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 ເຮີ້ຍ ຜີເຂົ້າຕິ? ມັນຍັງໄຫ້ຢູ່ຫັ້ນແຫຼະ. ເຮີ້ຍ ນ້ອງ ດຽວໜ້າອ້າຍເດ້ ນ້ອງ ສຳລັບນ້ອງຄົນງາມ ນ້ອງບໍ່ຖ້າຢ້ານອ້າຍແທ້ວະ. ສຳລັບນ້ອງນີ້ ເລື່ອງນີ້ໄດ້ໝົດ ເລື່ອງໜີ້ເລື່ອງສິນນີ້ ອ້າຍເຄຍໃຫ້ ຂໍແຕ່ພຽງຢ່າງດຽວ ໃຫ້ນ້ອງນະຮັບຮັກຈາກອ້າຍນີ້. ອ້າຍນະຫຼົງຮັກນ້ອງມາແຕ່ກີ້ພຸ້ນນະ. ອໍ ເຫັນໜ້ານ້ອງຕອນທຳອິດນີ້ນະ ອໍ ຫົວໃຈເຕັ້ນຕຶກຕັກ ຕຶກຕັກ ຕຶກຕັກ ອໍ ຫຼົງຮັກນ້ອງໝົດແຮງ. ນ້ອງ ສິ່ງທີ່ອ້າຍເວົ້ານຳນ້ອງໄປມື້ກີ້ນະ ມັນແມ່ນຄວາມຈິງ. The only thing that's right. My first love, you're every breath that I take, you're every step I make. ຈາກນີ້ ເອີຍ ຈາກນີ້ໄປ ນ້ອງໄປຢູ່ນຳອ້າຍ ນ້ອງຕ້ອງເປັນຂອງອ້າຍ ໄປຢູ່ນຳອ້າຍຊະ. Do it! Push me, 'cause I ສະບາຍດີແມ່. ເຮີ້ຍ ບໍ່ແມ່ນ ອ້າຍວ່ານະ ໂຕເຮັດແນວນີ້ນະ ຜູ້ງາມກວ່າເມື່ອກີ້. ອັນນີ້ແຫຼະອ້າຍຕ້ອງການ. ເລື່ອງໜີ້ເລື່ອງສິນທີ່ອ້າຍມາຖາມເມື່ອກີ້ນະ ອ້າຍຍົກໃຫ້ເຈົ້າເລີຍ. ຕໍ່ຈາກນີ້ໄປນະ ເຈົ້າຢືນຄຽງຂ້າງອ້າຍ ເປັນຄູ່ຊີວິດອ້າຍ, ອ້າຍໃຫ້ເຈົ້າບໍລິຫານເງິນອ້າຍເລີຍ. ນີ້ແຫຼະສິ່ງທີ່ອ້າຍຕ້ອງການ. ໄປລະ ມາຢູ່ນຳອ້າຍເຖາະ ໄປ. ເຮີ້ຍ ດຽວ ເລື່ອງໜີ້ເລື່ອງສິນທີ່ອ້າຍມາຖາມໂຕເມື່ອກີ້ນະ ອ້າຍຍົກໃຫ້ໂຕເລີຍ ໃຫ້ໂຕມາບໍລິຫານເງິນອ້າຍ. ຕໍ່ຈາກນີ້ເຮົາເປັນຄູ່ຊີວິດກັນ. ໄປ ມາຢູ່ນຳອ້າຍເຖາະລະ. ມາຖາມນີ້ ສຸດທ້າຍມາໄດ້ເມຍຢູ່ນີ້. ເຮີ້ຍ ຊີວິດເນາະ ຊີວິດ.